ບາຍດີ ສະບາຍດີຍາມເຊົ້າໆ ພີ່ນ້ອງ. ມື້ນີ້ເຮົາກະໄດ້ອອກມາປ່າ ມາເລາະປ່າເລາະໂຄກເນາະ ເພື່ອຊິຫາງົວພີ່ນ້ອງເອີຍ ຫາງົວ ເພາະວ່າງົວເຮົາຕື່ນບັ້ງໄຟເນາະ ຫຼັງຈາກເຮົາຈຸດບັ້ງໄຟໄປມື້ນັ້ນໂລດ ໃນງານບຸນພະເວດ ງົວກໍເລີຍແລ່ນ ຫຼືວ່າມັນໄປທາງໃດຍັງບໍ່ທັນເຫັນເທື່ອເນາະພີ່ນ້ອງ. ງົວສີຂາວເນາະ ສີຂາວຈຳປາເນາະ ງົວພໍດີເປັນແມ່ຊື່ນ້ອງໜຶ່ງພີ່ນ້ອງ ຜູ້ໃດເຫັນກະແຈ້ງໆມາແດ່ເດີພີ່ນ້ອງເດີ. ນີ້ ຕອນນີ້ເຮົາກຳລັງຫາຢູ່ເນາະ ຫາເລາະຫາຢູ່ວ່າມັນຢູ່ທາງໃດ. ນີ້ເຮົາກໍຕິດຕາມກັນໄປເນາະ ໄປຫາເລາະເບິ່ງອີກພີ່ນ້ອງເອີຍ. ອັນນີ້ກໍເຫັນແຕ່ໝູ່ງົວຄົນອື່ນເນາະ ແຕ່ຍັງບໍ່ທັນເຫັນງົວເຮົາ. ຕອນນີ້ເຮົາກໍມາຮອດແຖວປ່າອ້ອຍເນາະ ປ່າອ້ອຍ ຫຼືວ່າທາງໂຄກພີ່ນ້ອງເອີຍເນາະ ເປັນໂຄກເປັນປ່າອ້ອຍ. ກໍຕິດຕາມເບິ່ງຕໍ່ໄປພີ່ນ້ອງ ໄປຫາເລາະເບິ່ງນຳກັນອີກ. ກໍຂີ່ລົດຈັກອອກມາພີ່ນ້ອງ ເສັ້ນທາງກໍຈະກັນດານຈັກໜ້ອຍເດີພີ່ນ້ອງ ຕາມໂຄກຕາມປ່າເນາະ. ອັນນີ້ກໍໄດ້ ບັນຍາກາດກໍລົມໂຊຍໆແດ່ຈັກໜ້ອຍເນາະ ຍາມເຊົ້າເນາະ ປະມານ 7 ໂມງເນາະ 7 ໂມງ ຫຼືວ່າຊິເກືອບ 8 ໂມງນີ້ແຫຼະພີ່ນ້ອງເອີຍ. ເມື່ອຄືນກໍຝົນຕົກພີ່ນ້ອງ ແຖວນີ້ກໍໄດ້ ໂອ້ ມີນ້ຳຂັງເລັກໆນ້ອຍໆເນາະ. ຂັບລົດໄປນຳພີ່ນ້ອງ ຂັບລົດໄປນຳແລ້ວກໍຖ່າຍທຳໃຫ້. ຕອນນີ້ເຮົາກໍໄດ້ອອກມາຢູ່ທົ່ງນາພີ່ນ້ອງເອີຍ ທົ່ງນາ ທົ່ງໄຮ່ທົ່ງນາເນາະ ພຸ້ນນະ ເປັນທົ່ງໄຮ່ທົ່ງນາເນາະ. ເຮົາກໍມາລັດເບິ່ງໝູ່ງົວພີ່ນ້ອງ ມາລັດຕາມໝູ່ງົວ ແຕ່ກໍບໍ່ມີພີ່ນ້ອງ ແຖວນີ້ກໍໄດ້ ບໍ່ເຫັນເນາະ ບໍ່ເຫັນຄືກັນ. ນີ້ເຮົາກໍມາລັດເບິ່ງໝູ່ງົວເນາະ ກໍມີງົວໝູ່ໜຶ່ງເນາະ ຜູ້ກຳລັງອອກໄປທາງໜ້າເຂົ້າປ່າຄືກັນເນາະ ເພິ່ນຊິຂຶ້ນເຂົ້າປ່າເຂົ້າດົງພຸ້ນ ງົວໝູ່ນີ້ກໍໄດ້ ເຮົາກໍເລີຍມາລັດເບິ່ງ. ຍັງບໍ່ທັນເຫັນເນາະພີ່ນ້ອງ ຍັງບໍ່ທັນມີເນາະ ບໍ່ມີງົວເຮົາ ກໍພາພີ່ພານ້ອງທ່ຽວໄປເບິ່ງເລື້ອຍໆເນາະພີ່ນ້ອງ. ເຮົາກໍມາຖ່າຍທຳຄລິບໄປເລື້ອຍໆເນາະ ໃຫ້ພີ່ນ້ອງເຮົາເບິ່ງນຳກັນ ຫຼືວ່າລຸ້ນນຳກັນເນາະ ວ່າຊິເຫັນຫຼືບໍ່ເນາະ. ກໍມີໝູ່ງົວຫຼາຍຢູ່ເນາະ ນີ້ກໍພໍ້ອີກໝູ່ໜຶ່ງເນາະພີ່ນ້ອງ ແຕ່ມັນບໍ່ມີງົວເຮົາເນາະ.